ຄືວ່າແຫຼະເນາະ ເອົາບໍ່ໄດ້ດອກ ຂ້ອຍຄົນເຖົ້າເລີຍເດ້. ໂຢ ເຖົ້າກໍຍັງຫຼໍ່ຢູ່ເດ້. ຫາເອົາໄວລຸ້ນແຫຼະເນາະ ຫາເອົາໄວລຸ້ນກໍໄດ້ຢູ່ດອກ ເຈົ້າຄົນງາມເດ້. ເອົາໃຜກໍໄດ້ ມັນເອົາຊ່ຳຂ້ອຍ ມັນລຸ້ນພໍ່ ມັນຊິເອົາໄດ້ບໍ່? ພໍດີຮັກພໍດີແພງແລ້ວ ລຸ້ນພໍ່ເນາະ. ລຸ້ນອ້າຍບໍ່ ລຸ້ນອ້າຍບໍ່ ຫຼືລຸ້ນນ້ອງນະ ຍັງວ່າເປັນສ່ວນໃຄໄດ້ ອັນນີ້ມັນລຸ້ນພໍ່ຢູ່ ມັນຊິເອົາໄດ້ບໍ່? ເອົາ ຄືວ່າລື່ນ 10 ປີນີ້ພໍ່ໃຫຍ່ ໄດ້ນະພໍ່ໃຫຍ່ ລື່ນ 10 ປີນີ້. ກັບ 45 ມັນກະ ມັນບໍ່ສຳຄັນໃຈດອກ ຕົວໄດ້ມີແຟນໃນຕົວ ນີ້. ອໍ ສາວຄືງາມແທ້. ປ້າດ ໂທມາແຕ່ເຊົ້າມັນໄຫຼ ຄືວ່າຄັກແທ້. ຢ້ານວ່າບໍ່ຢາກໜີຈາກຄອບຄົວ. ຖອຍໜ້ອຍໜຶ່ງ ຖອຍໜ້ອຍໜຶ່ງເນາະ ຖອຍມານີ້ເນາະ. ຢູ່ຫຼາຍປີແລ້ວກໍຍ້າຍໄປຢູ່ບ່ອນໃໝ່ແດ່ ເຈົ້າກໍດີ. ບໍ່ ຖອຍມາພີ້ກໍໄດ້. ຢູ່ເອົາອັນ ໄປທາງນີ້ ຢູ່ໃກ້ໆ ນັ້ນຫຼາຍ ເຫັນວ່າກໍດີ. ມັນຊິໄກໂພດນະ. ໃກ້ແລ້ວ ເຮີ້ຍ ເຈົ້າກໍຈຳ ຄືວ່າແຫຼະເນາະ ເອົາບໍ່ໄດ້ດອກ ຂ້ອຍຄົນເຖົ້າເລີຍເດ້. ໂຢ ເຖົ້າກໍຍັງຫຼໍ່ຢູ່ເດ້. ຫາເອົາໄວລຸ້ນແຫຼະເນາະ ຫາເອົາໄວລຸ້ນກໍໄດ້ຢູ່ດອກ ເຈົ້າຄົນງາມເດ້. ເອົາໃຜກໍໄດ້ ມັນເອົາຊ່ຳຂ້ອຍ ມັນລຸ້ນພໍ່ ມັນຊິເອົາໄດ້ບໍ່? ພໍດີຮັກພໍດີແພງແລ້ວ ລຸ້ນພໍ່ເນາະ. ລຸ້ນອ້າຍບໍ່ ລຸ້ນອ້າຍບໍ່ ຫຼືລຸ້ນນ້ອງນະ ຍັງວ່າເປັນສ່ວນໃຄໄດ້ ອັນນີ້ມັນລຸ້ນພໍ່ຢູ່ ມັນຊິເອົາໄດ້ບໍ່? ເອົາ ຄືວ່າລື່ນ 10 ປີນີ້ພໍ່ໃຫຍ່ ໄດ້ນະພໍ່ໃຫຍ່ ລື່ນ 10 ປີນີ້. ກັບ 45 ມັນກະ ມັນບໍ່ສຳຄັນໃຈດອກ ຕົວໄດ້ມີແຟນໃນຕົວນີ້. ອໍ ສາວຄືງາມແທ້. ຢ່າເປັນມາພີ້ ຜູ້ເຖົ້າ ພໍ່ໃຫຍ່ ດຽວຂ້ອຍຊິຢ້ານຂ້ອຍ. ຊີວິດບັ້ນປາຍຂອງຄົນເຮົາ. ແມ່ນຕົວະ. ອັນຢູ່ໃນເຮືອນຄູ່ມື້ນີ້ ອັນເງິນຄຳກຳແກ້ວ ອັນໃຜຫາມາໃຫ້ເນາະ ຄູ່ມື້ນີ້ ລູກເຂີຍບໍ່ ຫຼືລູກສາວ ຫຼືວ່າຜົວ? ມີໃຜແຫຼະ ເອີຍ ມັນກະຖາມ ໂຢ ເວົ້າເນາະ ມັນກະມີນັ້ນແຫຼະ ເວົ້າ. ຄືເໝືອນວ່າ ຄັນມາຢູ່ນຳຂ້ອຍນີ້ ຊິໃຫ້ນັ່ງກິນນອນໃຊ້ຊື່ໆນະ ບໍ່ໃຫ້ໄປຫາຫຍັງດອກ. ໂອ້ ສຸພາບບຸລຸດຜູ້ໃຫຍ່ ນີ້ ຄັກແຕ່ເປັນຕາສະບາຍ. ຍອດແຮງເລີຍເນາະ. ຂ້ອຍຢາກຫາຄົນມາໃຊ້ເງິນຊ່ອຍຢູ່ເດນີ້ນະ. ໃຊ້ຜູ້ດຽວນີ້ມັນລົດບໍ່ໄຫວແລ້ວໃດ໋ເດນີ້ນະ. ຊ່ຳກໍຈະເຮັດວຽກນະ ເຮັດຜູ້ດຽວນີ້ມັນກໍບໍ່ມ່ວນໃດ໋ ກໍມີໝູ່ມີຄູ່ໃຄແດ່ ຢູ່ຄົນດຽວເດ້ຂ້ອຍໃດ໋. ເຈົ້າຍັງວ່າ ແມ່ນ ຂ້ອຍນີ້ຢູ່ຄົນດຽວ ຂ້ອຍນະ. ເນາະ ສຸດຍອດເລີຍພໍ່ໃຫຍ່. ໂອ້ ຫຼານກໍຍັງນ້ອຍເນາະ. ສົມມຸດວ່າ ຄັນຂ້ອຍໄປອັນຫາເຈົ້ານີ້ ມື້ໃດມື້ໜຶ່ງຊິບໍ່ໃຫ້ເສຍຖ້ຽວຕິເນາະ? ນັ້ນ ຊິເອົາເມຍແນວໃດບາດ? ແມ່ນບໍ່ ຫຼືວ່າແນວໃດ? ໃຫ້ໄປດາຍມາເປົ່ານີ້ບໍ່ເປັນໄດ໋ເຮີ້ຍ ໄປແລ້ວກໍຢາກໄດ້ຂອງຝາກຂອງຕ້ອນໄດ໋. ຄ່າດອງແພງຢູ່ບໍ່ພໍ່ໃຫຍ່? ໄປປະມານຫວ່າງສອງຄືນນີ້ດອກ ບໍ່ໄປເຫິງດອກ. ພໍ່ໃຫຍ່ ຄ່າດອງແພງ ໄດ້ບໍ່? ຊິຫາຜູ້ສາວໃຫ້ດອກ ຊິຫາຜູ້ສາວໃຫ້ດອກ. ຊິຫາຜູ້ສາວ ເຈົ້ານະບໍ່ເອົາແມ່ນບໍ່? ເຖົ້າແລ້ວ ເຖົ້າແລ້ວ ເຖົ້າແລ້ວກໍເອົານະພໍ່ໃຫຍ່. ເຖົ້າກໍຢ່ານະ ດຽວນີ້ເຖົ້າກໍຢາກໄດ້ຢູ່ດຽວນີ້ນະ. ເຖົ້າກໍເອົາໄດ້ນະ ຊ່ຳເຈົ້ານີ້. ເອົາ ຊິວ່າຫຍັງເນາະ ຄັນຜູ້ເປັນເພື່ອນຮັກກັນເນາະ ອັນຜູ້ເຮັດວຽກ ຄ່າດອງບໍ່ແພງ ເອົາໂລດນະພໍ່ໃຫຍ່. ໄປເອົາໂລດ. ຊິເວົ້າໄດ້ອັນ ຄືຫາກ່ອນເນາະ ຄວາຍໂຕໜຶ່ງເງິນ 30 ລ້ານ ອາຍຸ 60-70 ໂທ້ ໃຜເອົາໄດ້? ຂ້ອຍຊິພາໄປເອົາສາວອັນນັ້ນ. ເອົາໃຫ້ເຖົ້າໃຫ້ແກ່ອີກໄດ໋ 3 ລ້ານອີກໄດ໋ ໝູໂຕໜຶ່ງອີກໄດ໋. ເອີ ໃຫ້ເຖົ້າແກ່ບັດ 5 ລ້ານອີກ ໝູໂຕໜຶ່ງອີກ. ອາຍຸເພິ່ນເທົ່າໃດ? ອາຍຸ 65 ປີ. ຂ້ອຍໄປແລ້ວເທື່ອໜຶ່ງ ແຂ້ວຈົນຫວ່ອງເນາະພໍ່ໃຫຍ່. ແຂ້ວຈົນຫວ່ອງເບິດທັງລຸ່ມ ບໍ່ມີແຂ້ວ. ຄັກແລ້ວ ຍຳໃນມະຂາມບໍ່ໄດ້ແລ້ວ. ເອີ ໜັງເຄັມກໍຍັງບໍ່ໄດ້ເນາະພໍ່ໃຫຍ່. ໜັງເຄັມກໍຍັງບໍ່ໄດ້. ເພິ່ນຊິເອົາຜົວບໍ່? ເພິ່ນວ່າໃຫ້ຂ້ອຍໄປຂໍເພິ່ນ ເພິ່ນວ່າ ເພິ່ນເວົ້ານັ້ນ. ອາຍຸເພິ່ນ 65 ປີ ແລະເພິ່ນໃຫ້ໄປຂໍເພິ່ນ. ອາຍຸເພິ່ນ ຄ່າສິນສອດເພິ່ນຫຼາຍປານໃດບໍ່? ເພິ່ນເວົ້າ 30 ລ້ານກັບຄວາຍໂຕໜຶ່ງ. ສະເພາະເພິ່ນບັດນີ້ເຖົ້າແກ່ອີກ 5 ລ້ານອີກ. ຂ້ອຍຂໍຕໍ່ເພິ່ນ ຂ້ອຍຂໍຕໍ່ເພິ່ນ 40 ລ້ານຊະ ຄຳກິໂລໜຶ່ງ ຂ້ອຍວ່າ ຂໍສາມໂຕ ຂ້ອຍວ່າ ຊິເອົາບໍ່ ຕໍ່ຄຳກິໂລໜຶ່ງ. ຄຳກິໂລໜຶ່ງເລີຍພີ່ນ້ອງເອີຍ ສຸດຍອດເລີຍພໍ່ໃຫຍ່. ເວົ້າຄັກແທ້ ຕໍ່ຂຶ້ນແລ້ວຕໍ່ລົງເນາະໃຫຍ່. ເອົາກັບໝູ່ນີ້ແຫຼະ ໝູ່ມາຫຼິ້ນນຳ ເຂົາຫົວ ເຈົ້າວ່າຫົວຂ້ອຍ ກິໂລໜຶ່ງເລີຍພີ່ນ້ອງ ໂອ້ຍ ຫົວຂ້ອຍລົມກັບເຈົ້ານີ້ນະ ຫົວເຈົ້າຄຳເປັນກິໂລ ເຈົ້າຊິເວົ້າ ເຈົ້າຊິເວົ້າຫຼາຍປານໃດເຈົ້ານີ້? 10 ລ້ານ. 10 ລ້ານ. ໂອ້ ໄປເອົາມື້ນີ້ແລ້ວນະ. ເບິດນັ້ນເລີຍບໍ່ພໍ່ໃຫຍ່? ຈົບ ເວົ້າແນວຈະໄປມື້ນີ້ແທ້. ຈົບນັ້ນເລີຍບໍ່? ຂ້ອຍໃຫ້ 20 ບອກເດ້ ແນວຈະໄປມື້ນີ້ແທ້ ຂ້ອຍຊິໃຫ້ 20 ນະດຽວນີ້. ເອີ ແກ່ຂຶ້ນນະ. ໂອ້ 10 ພໍແລ້ວພໍ່ໃຫຍ່ 10 ພໍແລ້ວ. ຂ້ອຍຍົກໂປ້ໂລດນະດຽວນີ້ ຍົກໂປ້ໂລດນະດຽວນີ້. ເອົາລົດກະບະໄປເອົາເລີຍພໍ່ໃຫຍ່. ຄັນ 10 ລ້ານນັ້ນ ຍົກໂປ້ໂລດ ຂ້ອຍຊິໄປມື້ນີ້ ບໍ່ໃຫ້ຄຳນະນີ້. ເມື່ອຍນັ່ງລົດຈັກເລີຍ ບໍ່ໄຫວນັ່ງລົດຈັກ. ຂ້ອຍບໍ່ເອົາ ຫາກ່ອນນີ້ຂ້ອຍໄປລົດຈັກ ຂ້ອຍເຈັບເບິດຂານີ້ນະ ນອນສາມຄືນຍັງບໍ່ເຊົາຂານີ້. ເອົາລົດກະບະເລີຍ. ໄປບາດນີ້ຊິເອົາລົດກະບະໄປ ຄັນບໍ່ກໍແມ່ນກະບະກໍຊິເອົາອັນນັ້ນແຫຼະ ກະບະຄໍຍາວຫັ້ນແຫຼະໄປ ມັນຈັ່ງຊິໄວແດ່. ໃຜປານ້ອມໄດ້ບໍ່ຂັບບໍ່ກະບະຄໍຍາວ? ບໍ່ຂັບເດ້ ບໍ່ເລີຍ ບໍ່ກ້າຂັບກະບະຄໍຍາວ. ຮະ? ເອີ ກໍມາດິນຕີ ມາໂອກາດນີ້ກໍມາກິນປາ ມາທ່ຽວຕີ ຊວນໝູ່ມາກິນປູກິນປາທີ່ບໍ່ທັງນີ້ຕີເດີ ຄອຍປາກແພງເຮົາເດີ. ເອີ ປາຄືຊິຫຼາຍເນາະ. ເຂົາບໍ່ໄດ້ກິນຢູ່ບໍ່ ພິກກ້ອຍປາອີ່ຫຍັງເດ້. ເອີ ຂ້ອຍໄປນຳບັດຂາ ຂ້ອຍກັບມາ ຂ້ອຍຊື້ຫອຍມາກິນ ຫອຍອັນ ຫອຍຂົມນະ ຫອຍຂົມນະ ຫອຍ ຫອຍອັນນັ້ນເຮົາເດ້ພໍ່ ຫອຍຕັງຂາເຮົາຫັ້ນນະ ຫອຍກະຈຸກນະ ຫີນຫັ້ນນະ. ເອີ ເຮັດອົບຫອຍເດ້ ເຮັດ ໂອ້ຍ ເວົ້າ ເຮັດຊຸບເຮັດຫຍັງກໍແຊບໄດ້ ເຮັດຫອຍ ເພິ່ນຄຸຍຍັງບໍ່ຈົບ. ເວົ້າມ່ວນເວົ້ານົວແທ້ໆເດ້ເນາະ. ເພິ່ນຄຸຍຜູ້ສາວເພິ່ນຢູ່ ຊັດເຈົ້າເວົ້າອ່ອນເວົ້ານົວເນາະ. ໂອ້ຍ ຢາກເອົາມານັ່ງຟັງສຽງປາກສຽງເວົ້າເຈົ້າເດ້ເນາະ. ຢາກເອົາມານັ່ງ ຄືຊິມີແຮງ ອາຍຸ 50-60 ນີ້ກໍຊິປະມານວ່າຢູ່ບ້ານຊິຫວ່າງ 20 ປາຍນີ້ແຫຼະ. ເອົາເຮັດເມຍແລ້ວນະພໍ່ໃຫຍ່ ໄປແຕ່ງເອົາແລ້ວ ຂີ່ວີໂກ້ໄປເອົາເນາະ. ເຈົ້າອັນເຮັດນາບໍ່? ຢູ່ນີ້ເຮັດເຮືອນຈ້ະ. ເບິ່ງຄົນດັງ ຈອບເບິ່ງຄົນດັງ. ເອີ ບໍ່ມີນາບໍ່ເຈົ້ານັ້ນ? ເອີ ມາເບິ່ງເລີຍ ມາເບິ່ງເລີຍ. ຂ້ອຍຢາກຖາມເຈົ້າວ່າບໍ່ມີນາບໍ່? ມີຄົນມາເບິ່ງຄົນດັງ. ວ່າເຈົ້າບໍ່ມີນາບໍ່ ເຮັດນາຢູ່ບໍ່? ຄົນດັງນະ ເຮັດແຕ່ວ່າ ຈັກໜ້ອຍເພິ່ນກໍລົງມາແລ້ວເພິ່ນກະ ສະບາຍດີ. ເອີ ສະບາຍດີ. ປ້າ ຫຼໍ່ອີ່ຫຼີ ສົມຄຳລ່ຳລືອີ່ຫຼີເນາະ. ທຸກຄັນຫຼໍ່ກໍໄດ້ເມຍແລ້ວເວົ້າ. ຫຼໍ່ ອ້າວ ຄືມາລົມຢູ່ຊະ? ມັນບໍ່ຫຼໍ່ນີ້ ມັນຍັງບໍ່ໄດ້ເມຍ. ກໍຫຼໍ່ແລ້ວບໍ່ ເຫັນບໍ່ ຜູ້ສາວຈັ່ງລົມຢູ່ຫັ້ນນະ. ຮະ? ໂທມາເປັນຊົ່ວໂມງແລ້ວ ໂທເປັນຊົ່ວໂມງແລ້ວ ລົງມາເຖີດ ຢາກລົມເດ້ດຽວນີ້ຫາ.